ພີ່ນ້ອງປ້ອງປາຍ ມາພົບກັບບ່າວຄຳໝູ່ບ້ານນາ ພີ່ນ້ອງປ້ອງປາຍ. ນີ້ຄືຢູທູບຂອງທ້າວຄຳໝູ່ບ້ານນາ ຝາກກົດໄລກົດແຊເດີ ທາງຢູທູບ ແລະກະທາງເຟສບຸກ ຄຳໝູ່ທອງອິນເດີພີ່ນ້ອງເດີ. ສະບາຍດີປູ່ ແລ້ວກະປູ່ນີ້ຄືພໍ່ເຖົ້າເດ້ພີ່ນ້ອງ ພໍ່ເຖົ້າ ສະບາຍດີ ປູ່ເຖົ້າລາວ ຂ້ອຍເຄີຍແບບວ່າລາວຢູ່ໃນເຮືອນນີ້ ມີຂ້ອຍ ແລ້ວກະມີລູກ ເພາະວ່າທາງພັນລະຍາຂອງຂ້າພະເຈົ້າໄດ້ເສຍຊີວິດ ກໍອາໄສພໍ່ອູ່ນີ້ລາວວ່ານອນນຳ. ລາວກໍຜ່ານການບວດມາກ່ອນຫຼາຍປີ ລາວບວດເປັນພະອາຈານ ລາວກໍມາຢູ່ບ້ານ ແລ້ວກໍລາວປະສົບການລາວນີ້ ເລົ່າເລື່ອງຂອງ ເຂົາເອີ້ນວ່າຈັ່ງໃດ ເມືອງວຽງຈັນ ພື້ນເມືອງວຽງຈັນ ນາງຂຽວຄ້ອມ ປະມານທີ່ເຮົາເບິ່ງປະຫວັດສາດສະໄໝກ່ອນນີ້ ລາວຜ່ານມາ ຈຸດລາວອາຍຸຕອນນີ້ 65 ປີ 65 ປີ ແລ້ວກໍປະມານບວດຮຽນພະອາຈານ ລາວຮຽນເກັ່ງ ຜູ້ນີ້ລາວຮຽນເກັ່ງ ວ່າຊະ ຮຽນເກັ່ງ ແລ້ວກໍລາວມີປະສົບການເລື່ອງຝ່າຍທຳ ລາວຮູ້ເບິດທຸກຢ່າງ ຂ້ອຍກໍຍັງສຶກສາຈາກລາວເລື່ອງການປ່ອຍວາງ ແລ້ວກໍການທຳເດີພີ່ນ້ອງ. ມາເຂົ້າເລື່ອງກັນເລີຍ. ເອົາ ເລື່ອງນາງຂຽວຄ້ອມມັນເປັນຈັ່ງໃດ? ເລື່ອງນາງຂຽວຄ້ອມ ມັນມີເມືອງວຽງຈັນ ໂດຍ ມັນມີພະຍາອະນຸສາວະລີ ຂອງນາງຂຽວຄ້ອມ ເປັນພໍ່ຂອງນາງຂຽວຄ້ອມ ນາງຂຽວຄ້ອມ ເປັນຈັ່ງໃດເລີ່ມຕົ້ນຫັ້ນນະ ນາງຂຽວຄ້ອມຍັງບໍ່ທັນມີຄອບຄົວ ຫຼືວ່າມັນເປັນຈັ່ງໃດ? ເລົ່າ ບໍ່ມີຄອບຄົວ ແລ້ວກໍອ້າຍຂອງນາງຂຽວຄ້ອມຊື່ທ້າວເຫຼົ່າຄຳ ນີ້ຂ້າພະເຈົ້າຍັງບໍ່ເຄີຍຮູ້ ກໍເລີຍບໍ່ມີໃຜສືບບ້ານຄອງເມືອງ ເລີຍທ້າວເຫຼົ່າຄຳໄປຮຽນວິຊານຳເພິ່ນເສ ຍາມນາງຂຽວຄ້ອມກັບພໍ່ກັບແມ່ ໂດຍ ຢູ່ໃນເມືອງວຽງຈັນ ໂດຍ ເປັນຈັ່ງໃດຕໍ່? ກໍເລີຍເກີດຄວາມເດືອດຮ້ອນ ຊ້າງ 3 ລ້ານ ຊ້າງສາມຫົວເນາະ 3 ລ້ານ 3 ລ້ານ ອໍ ໂດຍ ໂດຍ 3 ລ້ານ ເປັນຈັ່ງໃດ? ພະຍາຊ້າງ ມີພະຍາຊ້າງສາມຫົວຫົກງາ ໂດຍ ໂດຍ ຢາກເຂົ້າປ່າວຽງຈັນ ພໍດີໄອ້ພະປະຊາກອນບໍ່ມີຄວາມສາມາດຕໍ່ສູ້ໄດ້ ໂດຍ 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 ກໍເລີຍໄປຕີຄ້ອງຮ້ອງປ່າວ ຕິດປ່າວປະກາດເຖິງ ໂດຍ ຊາຍຊະກັນ ໃຜຊິມີຄວາມສາມາດເນາະ ໂດຍ ໂດຍ ຊ້າງ 3 ລ້ານໄດ້ ໂດຍ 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 ຊ້າງໄດ້ ແຕ່ຍັງມີຊຽງສີໂຄດ ໂດຍ ມາແຕ່ພູລານ ມາແຕ່ພູລານ ໂດຍ ໂດຍ ພູລານ ໂດຍ ເລີຍມາວຽງຈັນ ໄດ້ມາພົບກັບນາງຂຽວຄ້ອມ ຂຽວຄ້ອມ ໂດຍ ຂຽວຄ້ອມ ກໍເລີຍເຂົ້າມາຫາພະຍາ ໂດຍ ໂດຍ ອະນຸສາວະລີ ໂດຍ ໂດຍ ທີ່ວຽງຈັນເນາະ ວຽງຈັນ ໂດຍ ໂດຍ ແລ້ວກໍເລີຍມາຂາບ ວ່າຊິມີຄວາມສາມາດປາບຊ້າງ 3 ລ້ານນີ້ໄດ້ ໂດຍ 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 ພະຍາກໍເລີຍມາຊິຍົກນາງຂຽວຄ້ອມໃຫ້ ແລ້ວກໍຊິມອບເມືອງໃຫ້ເຄິ່ງໜຶ່ງ ຖ້າເກີດວ່າປາບ ປາບຊ້າງໄດ້ ປາບຊ້າງໄດ້ ເປັນຈັ່ງໃດຕໍ່? ໄດ້ໄປ ສີໂຄດກໍໄດ້ໄປຊື້ຄ້ອນຕະບອງເພັດ ໂດຍ ຢາກພໍກະລຶມບອງໄປ ໂດຍ ໂດຍ ໄປຕີຊ້າງຕາຍທີ່ ໂດຍ ເມືອງໂຂງ ໄດ້ ໂດຍ ຮອດເມືອງໂຂງພຸ້ນ ໂອ້ ສີພັນດອນ ສີພັນດອນ ເມືອງໂຂງຂີ້ນາກເຮົານີ້ນະ ຊຸມື້ນີ້ນະພີ່ນ້ອງ ຈົນມີ ໂດຍ ເນົ່າມີໂຂງໄປຮອດ ໂດຍ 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 ບາດນີ້ພະຍາກໍເລີຍ ພະຍາສີໂຄດກໍເລີຍຂຶ້ນຂີ່ຊ້າງສາມຫົວຫົກງາເຂົ້າມາ ໂອ້ ເພິ່ນຕີແລ້ວເນາະ ເຂົ້າມາຫາພະຍາອະນຸສາວະລີ ໂດຍ ພະຍາອະນຸສາວະລີກໍເລີຍມອບນາງຂຽວຄ້ອມໃຫ້ ໂດຍ ພະຍາຂຽວຄ້ອມ ພະຍາອະນຸສາວະລີກໍເລີຍຍົກນາງຂຽວຄ້ອມໃຫ້ ກໍໄປສະເຫວີຍຢູ່ເມືອງ ເມືອງໃສ? ກຸງຕະໜໍ ກຸງຕະໜໍ ເມືອງໄທເນາະ ກຸງຕະໜໍ ກຸງຕະໜໍ ແມ່ພີ່ນ້ອງຈຳໄວ້ ກຸງຕະໜໍ ກຸງຕະໜໍ ຕະໜໍ ເນາະ ຕະໜໍ ທີ່ເປັນກຸງເທບຊຸມື້ນີ້ບໍ່ພີ່ນ້ອງ? ກຸງຕະໜໍ ຫຼືວ່າເປັນໄອ້ອະຍຸດທະຍາເກົ່າບໍ່? ອະຍຸດທະຍາເກົ່າ ໂດຍ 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 ເປັນຈັ່ງໃດອີກ? ຕໍ່ມາກໍ ເຈົ້າເຫຼົ່າຄຳກໍມີຄວາມ ຄວາມຢາກຮ້າຍ ຫຼືວ່າຈັ່ງໃດ? ອໍ ເຫຼົ່າຄຳນີ້ເປັນອ້າຍຂອງນາງຂຽວຄ້ອມນະ ຢູ່ໃນ ອ້າຍຂຽວຄ້ອມ ຢູ່ໃນວຽງຈັນເນາະ ໂດຍ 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 ເຂົາຮ່ວມ ລືສີ ແລ້ວກໍຮັບຮຽນວິຊາອາຄົມ ໂດຍ ໂດຍ ເສັດສິ້ນ ອໍ ໄປຮຽນວິຊາກ່ອນເນາະ ຈົບສິ້ນແລ້ວກໍເລີຍຂອບລາເຂົ້າມາສູ່ເມືອງ ໂດຍ ໂດຍ ຫາພໍ່ ຫາພໍ່ ພໍ່ຢູ່ວຽງເນາະ ວຽງຈັນ ລືສີໄດ້ມອບດາບສີກະໄຊໃຫ້ດວງໜຶ່ງ ໂດຍ ໂດຍ ມາພໍ່ກໍເລີຍວ່າ ລູກມາແລ້ວກໍດີແລ້ວ ວ່າຊັ້ນ ໂດຍ ເລົາຄຳຖາມພໍ່ວ່າ ນາງຂຽວຄ້ອມຢູ່ໃສ? ວ່າ ໂດຍ ໂດຍ ເພິ່ນເອົາຜົວແລ້ວໄປຢູ່ກຸງຕະໜໍ ກຸງຕະໜໍຢູ່ທີ່ປະເທດໄທເນາະ. ໄທ ໂດຍ ໂດຍ ຄືວ່າທ້າວສີໂຄດ. ໂດຍ ເປັນຫຍັງພໍ່ຈັ່ງມອບໃຫ້ ເພາະວ່າທ້າວສີໂຄດນີ້ມາປາບຊ້າງໄດ້ 3 ລ້ານໂຕ. ໂດຍ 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 ເອົາຊ້າງສາມຫົວງາເຂົ້າມາ ແລ້ວກໍໄປສະເຫວີຍຢູ່ເມືອງ ໂດຍ ກຸງຕະໜໍ. ໂດຍ ໂດຍ ໄທ ແລ້ວທ້າວຫຍັງນະ ເພິ່ນກໍໄປນຳບໍ່? ເລົາຄຳ ເລົາຄຳນີ້ໄປນຳບໍ່? ໂດຍ ບໍ່ ຫາວ່າຄົນຕ່າງດ້າວ ທ້າວຕ່າງແດນນີ້ບໍ່ໃຫ້ສະເຫວີຍເມືອງ. ອໍ ຄວນບໍ່ໄດ້ເນາະ. ບໍ່ຄວນໄດ້ ບໍ່ຄວນໄດ້ ໄດ້ໄປນຳ. ໂດຍ ບໍ່ຄວນໃຫ້ ໂດຍ ໂດຍ ໄດ້ໄປນຳ ພໍດີມື້ນັ້ນສີໂຄດກໍໄດ້ໄປຫາຊ້າງ ໂດຍ ຍັງຕະນາງຂຽວ ຢູ່ໃນປະເທດໄທວ່າຊັ້ນຊະ. ຢູ່ເຮືອນ ຢູ່ເຮືອນ ກໍພໍດີເລົາຄຳໄດ້ໄປຫານາງ ນາງຂຽວຄ້ອມ ນາງຂຽວຄ້ອມ. ໂດຍ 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 ໄດ້ ຫຼືຈັ່ງໃດອຸ? ນາງໄດ້ລາດຊະວົງ. ໂດຍ ອັນລາດຊະວົງລະ ເລົາຄຳນະ ແຖມຂຶ້ນລາດຊະວົງ. ໂດຍ ໂດຍ ໄດ້ບັກຂຽວ ຂຽວຢູ່ເຮືອນບໍ່? ໂດຍ ໂດຍ ຢູ່ເຮືອນແລ້ວ ຊັ້ນ ໃສ ພໍ່ເຈົ້າໄປໃສ? ໂດຍ ຂອງຊ້າງ ໄປຂອງຊ້າງ ໄປຫາຊ້າງ ເອົາຊ້າງ ທີ່ວ່າຕີໄດ້ເອົາຊ້າງໄປນຳເນາະ. ໂດຍ ໂດຍ ເລີຍວ່າ ເຮັດໃດຕໍ່ອຸ? ເລີຍຢາກໄດ້ ເລົາຄຳເລີຍຢາກໄດ້ນາງ ຂຽວຄ້ອມ ຂຽວຄ້ອມມາ. ອໍ ຄູ່ພີ່ນ້ອງວ່າຊັ້ນ. ນາງເລີຍ ນາງຂຽວຄ້ອມກໍເລີຍວ່າ ໂອ້ຍ ຂ້ອຍກໍມີຜົວແລ້ວ ແຕ່ວ່າເລົາຄຳກໍບໍ່ຍອມໃຫ້ເອົາ. ໂດຍ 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 ເລີຍເຂົ້າແກ້ວພາລາສີ. ໂດຍ ໂດຍ ຮ່ວມກັນມາ. ໂດຍ ໃນຄືນນັ້ນ. ໂດຍ ຄຳຊິເປັນຄຳໂບລານ ແກ້ວພາລາສີ ຄືວ່າລັກໄດ້ເສຍກັນ ຖ້າໃນສະໄໝນີ້ແມ່ນບໍ່? ໂດຍ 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 ເລີຍ ໂດຍ ທ້າວສີໂຄດກໍເລີຍມາຕອນນັ້ນ. ສີໂຄດນີ້ໄປເບິ່ງຊ້າງເນາະ ເອົາຊ້າງໄວ້ບ່ອນໜຶ່ງວ່າຊັ້ນຊະ. ຂີ່ຊ້າງມາ. ໂດຍ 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 ຂີ່ຊ້າງມາ ມາແລ້ວກໍເລີຍວ່າ ຈະໄດ້ຕໍ່ ນາງ ມາຫານາງຂຽວຄ້ອມ ມາຫານາງຂຽວຄ້ອມ ນາງຂຽວຄ້ອມເລີຍ ບອກວ່າລຸງມາບໍ່? ວ່າລຸງມາແລ້ວ. ໂດຍ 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 ລຸງມາ ຕ້ອນຮັບກັນແລ້ວ ພໍດີສີໂຄດກໍໄດ້ເລົ່າເລື່ອງສູ່ລຸງຟັງ ເລື່ອງປະຫວັດ ປະຫວັດສາດຂອງ ປະຫວັດເລື່ອງ ທີ່ໄປຕີຊ້າງນີ້ວ່າຈັ່ງໃດໂອ? ປະຫວັດເລື່ອງວ່າ ຈັ່ງໃດໂອ? ກະລານຳມືສວຍເມືອງເຮົານີ້ຊິເປັນເມືອງໜ້າ ຊິແປ ຕົ້ນໄມ້ພູເຂົາຊິກາຍເປັນເຮືອນເປັນຊານເບິດ. ອໍ ແລ້ວວ່າ ທ້າວສີໂຄດນີ້ເນາະ. ສີໂຄດ ເລົ່າກັບເລົາຄຳເນາະ. ເລົາຄຳ. ໂດຍ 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 ໃນສືບມາເປັນຈັ່ງໃດໂອ? ເດັກມາເລັກວ່າ ແລ້ວກໍໄດ້ພາໄປນອນໃຜນອນມັນບາດ. ໂດຍ ບາດນີ້ກໍເລີຍ ມື້ໃໝ່ມາ ສີໂຄດ ເລົາຄຳໄດ້ຖາມນາງຂຽວຄ້ອມວ່າ ວ່າຈັ່ງໃດ? ຜົວເຈົ້າຊິຕາຍຍ້ອນຫຍັງ? ອໍ ໃຈຜົວເຈົ້າຊິຕາຍວ່າຊັ້ນຊະ. ວ່າໃຜຊິເຮັດຈັ່ງໃດໄດ້ວ່າຊັ້ນຊະ. ຜົວເຈົ້າຊິຕາຍ ຍິງບໍ່ເຂົ້າ ຟັນບໍ່ເຂົ້າ ຟັນກໍບໍ່ ຟັນກໍບໍ່ເຂົ້າ ໂດຍ ຍິງກໍບໍ່ອອກ. ໂດຍ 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 ເຮັດໃຈຜົວເຈົ້າຊິຕາຍ. ໂດຍ ນາງຂຽວຄ້ອມກໍເລີຍພະຍາຍາມຖາມສີໂຄດ. ໂດຍ ສີໂຄດກໍເລີຍວ່າ ຟັນຂ້າກໍບໍ່ຕາຍ ຍິງກໍບໍ່ ຍິງກໍບໍ່ເຂົ້າເນາະ. ໂດຍ ໂດຍ ຄັນວ່າຕາຍກໍຕາຍຍ້ອນຮູເກົ່າ. ໂອ້ ຕາຍຍ້ອນຮູເກົ່າ ຄືວ່າ ກົ້ນຂີ້ເດ້ ຕົ້ນແທງເຂົ້າຮູທະວານເດ້ ວ່າກົ້ນຂີ້ເດ້ພີ່ນ້ອງ. ຈັ່ງຊັ້ນນະ ແຕ່ວ່າ ເພາະວ່າທ້າວສີໂຄດນີ້ເກັ່ງວ່າຊັ້ນຊະ ເກັ່ງ ມີວິຊາອາຄົມ ເຖິງວ່າມາສູ້ກັບຊ້າງຢູ່ເມືອງວຽງຈັນໄດ້ວ່າຊັ້ນ. ຈັ່ງຊັ້ນ ພໍຄົນໄດ້ຄວາມຮູ້ແລ້ວ ທ້າວເລົາຄຳເຮັດຈັ່ງໃດໂອຕໍ່? ເລົາຄຳກໍຫານາຍທະໂນ ນາຍທະໂນ ຫາງ ຫາງທະໂນ ຫາງຮາວ ຫາງຮາວ ໃສ່ຖານໃໝ່ ໃສ່ຖານໃໝ່ ແລ້ວກໍເຮັດຫຍັງ ເຮັດວິດບໍ່ ໄດ້ເຮັດຫ້ອງຖ່າຍເນາະ ຫ້ອງຖ່າຍ ຈະ ຈົ້າຊີວິດ ຄືວ່າຜູ້ໃຫຍ່ຜູ້ໂຕແຫຼະ ເພາະວ່າສະໄໝກ່ອນນີ້ທ້າຍມັນຊິບໍ່ມີແບບວ່າ ໃຫ້ລາວຄຳ ໃຫ້ສີໂຄດຕາຍຜູ້ດຽວ ຊິເຮັດເປັນຄືເຮືອນຂຶ້ນມາເນາະ ເຮັດເປັນຮູເນາະ ແລ້ວກໍໄປຫາງຢູ່ຫັ້ນ ວ່າຊັ້ນຊະ ຈະໃຫ້ແຕ່ສີໂຄດຕາຍຜູ້ດຽວ ກໍຖືວ່າພໍຮູ້ຄວາມລັບຈາກນາງຂຽວຄ້ອມ ທີ່ຜູ້ເປັນເມຍເນາະ ພັນລະຍາ ຫຼືວ່າເມຍຫັ້ນນະ ກໍໄດ້ວາງແຜນກັນຂຶ້ນ ນີ້ນິທານປະລຳປະລາເດີພີ່ນ້ອງ ຂ້າພະເຈົ້າກໍໄດ້ຍິນຈາກສື່ ບໍ່ໄດ້ຍິນຈາກນີ້ ມາຖາມອູນີ້ ລາວກໍເລົ່າຂຶ້ນມານະ ກໍໄດ້ຄວາມຮູ້ວ່າຊັ້ນຊະ ແລ້ວກໍຫ້າງ ພໍຫ້າງແລ້ວເຮັດຈັ່ງໃດອູ? ກໍເລີຍຕອນເຊົ້າມາ ສີໂຄດກໍເລີຍໄປຖ່າຍ ອໍ ປັດສະວະ ພໍອາຈຸມຕົກລົງຖືກລະ ຖືກຮາວ ຖືກຮາວ ເລີຍດັນຂຶ້ນ ອໍ ສີໂຄດ ໂດຍ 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 ກໍເລີຍສີໂຄດກໍເລີຍໄດ້ເວຍງຈັນໄວ້ ອໍ ພໍຕອນສີໂຄດຖືກລູກທະນູນີ້ທີ່ເຂົ້າໄປນຳຮູທະວານເດີ ວ່າເຂົ້າຮູຂີ້ວ່າຊັ້ນ ພີ່ນ້ອງ ແລ້ວສີໂຄດກໍໄດ້ເວນ ເພາະວ່າໄດ້ບອກຄວາມລັບນີ້ ເລື່ອງວ່າທີ່ຟັນແທງບໍ່ເຂົ້ານີ້ ມີແຕ່ນາງຂຽວຄ້ອມເນາະ ສີໂຄດກໍໄດ້ແຄ້ນວ່າຊັ້ນ ກໍເລີຍວ່າເວນວຽງຈັນໄວ້ ວຽງຈັນໃຫ້ ໃຫ້ອີ່ຫຍັງ? ໃຫ້ຮຸ່ງ ຮຸ່ງທໍ່ຊ້າງພັບຫູ ຮຸ່ງກໍຮຸ່ງທໍ່ງູແລບລີ້ ອໍ ຮຸ່ງກໍຮຸ່ງສ່ຳຂຽດກິນໝູເຕັ້ນ ຂ້າໜ້ອຍໜຶ່ງກໍລົງ ໂດຍ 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 ກໍຟັງກໍໃຊ້ພິຈາລະນາເບິ່ງຟັງ ເພາະວ່າມັນເປັນນິທານ ພີ່ນ້ອງ ເປັນນິທານ ເຮົາກໍເບິ່ງດ້ວຍຄວາມບັນເທີງເດີພີ່ນ້ອງເດີ ແລ້ວກໍພໍ ແນວທີ່ຜ່ານມາເພິ່ນວ່າຈະເຈັດຊົ່ວໂຄດ ຫຼືວ່າອີ່ຫຍັງ? ເຈັດຊົ່ວໂຄດ ເຈັດຊົ່ວໂຄດ ເຈົ້າຊົ່ວພະຍາໄທ ເອີ ເຈົ້າຊົ່ວພະຍາໄທເນາະ ອໍ ນີ້ກໍຜ່ານມາແລ້ວ ຈົນເວົ້າງ່າຍໆວ່າ ເພິ່ນກໍວ່າຈົບແມ່ນບໍ່? ໄດ້ ວ່າຈົບ ລຽກເຈັດຊົ່ວໂຄດ ເກົ້າຊົ່ວພະຍາໄທເດ້ ໂດຍ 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 ລັດຊະການທີ 10 ແລ້ວ ເຈັດຊົ່ວໂຄດພະຍາໄທ ກໍແຕ່ລັດຊະການທີ 10 ນີ້ ກໍຫຼວງພໍ່ສິລາເພິ່ນກໍວ່າບໍ່ເກີນປີ ບໍ່ຕໍ່ປີກຸນ ໂດຍ ໂດຍ ກໍ 70 ຫຼື 72 ນີ້ແຫຼະ ປະມານນີ້ ຫຼືປະມານອີກ 4-5 ປີ ເພິ່ນວ່ານະ ເປັນຄວາມເຊື່ອ ແລ້ວກໍເບິ່ງນະ ພິຈາລະນາດູເບິ່ງ ແລ້ວກໍໃຫ້ຄວາມບັນເທີງເດີພີ່ນ້ອງເດີ ເພາະວ່າບິດແຫຼະ ເພາະວ່ານີ້ ເພາະວ່າຊ່ວງນີ້ກໍຕ່າງປະເທດກໍມາລົງທຶນ ບ້ານເມືອງເຮົາກໍຊິຈະເລີນຂຶ້ນ ແລ້ວກໍຈຸນເຈືອໃນຄອບຄົວ ເບິ່ງໃຫ້ມັນເປັນຄວາມຮູ້ນະພີ່ນ້ອງເດີ ເປັນບັນເທີງ ອູກໍເອົາມາແລກປະສົບການທີ່ລາວຜ່ານມາພີ່ນ້ອງເອີຍ ຈັ່ງໃດກໍ ສ່ວນຊາກສົບຂອງ ໂດຍ ໂດຍ ທ້າວສີໂຄດແກ່ນພະຍາອິນ ເຂົາຂຶ້ນສູ່ສະຫວັນ ຕອນທີ່ມາເວົ້າວ່າຕອນທີ່ວ່າຖືກຫຼາວ ຫຼືວ່າຖືກແຫຼມນີ້ ແລ້ວມາກວດເບິ່ງ ເຖົ້າລາວຄຳນີ້ມາກວດເບິ່ງ ບໍ່ເຫັນພີ່ນ້ອງ ບໍ່ເຫັນ ເພາະວ່າສົບເພິ່ນນີ້ ແມ່ນພະຍາອິນ ຄືພະອິນເອົາຂຶ້ນໄປ ເພິ່ນວ່າຈັ່ງຊັ້ນນະ ສະຫວັນ ຂຶ້ນຢູ່ສະຫວັນກໍບໍ່ເຫັນເລີຍ ນາງຂຽວຄ້ອມສຸດທ້າຍນີ້ ຕາມນິທານບາງຄົນກໍຊິໄດ້ຮູ້ວ່າຖືກຫຍັງຮັດຕາຍເນາະ ປອກຄໍຮັດຕາຍ ປອກຄໍຮັດຕາຍເດີພີ່ນ້ອງ ກໍເພິ່ນວ່າຈັ່ງຊັ້ນນະ ຂ້າພະເຈົ້າກໍເຄີຍໄດ້ຍິນໄດ້ຟັງຈາກນິທານປະລຳປະລາ ເປັນເລື່ອງເລົ່າ ແຕ່ວ່າຈິງເທັດຈັ່ງໃດກໍບໍ່ຮູ້ຄືກັນພີ່ນ້ອງ ແຕ່ວ່າຈັ່ງໃດກໍຊຸມື້ນີ້ກໍທຸກຢ່າງມັນກໍພັດທະນາເບິດ ທຸກຢ່າງກໍເບິ່ງໃຫ້ຄວາມບັນເທີງເດີພີ່ນ້ອງເດີ ຄລິບນີ້ກໍຈັ່ງໃດກໍ ຖ້າມັກຄລິບນີ້ກໍກົດໄລກົດແຊ ມີຫຼາຍເລື່ອງຊິມາເລົ່າໃຫ້ຟັງ ຜູ້ລາວກໍຄົນຜ່ານປະສົບການຮຽນບວດມາແລ້ວ ກໍເລົ່າເລື່ອງທີ່ດີໆ ທີ່ຄົນລຸ້ນໃໝ່ຍັງບໍ່ເຫັນ ຄົນລຸ້ນໃໝ່ທີ່ຍັງບໍ່ພໍ້ ກໍເອົາໄປເບິ່ງແບບບັນເທີງ ເບິ່ງແບບວ່າໃຫ້ສະບາຍໃຈ ບໍ່ເບິ່ງໃຫ້ຊີຣຽສເດີພີ່ນ້ອງເດີ ເບິ່ງແລ້ວໃຫ້ມັນຄວາມສະບາຍໃຈ ເພາະວ່າທຸກມື້ນີ້ຄົນເຮົາມີແຕ່ຄຽດ ຫຼືວ່າເສດຖະກິດກໍບໍ່ດີ ຄືວ່າທຳມະຊາດກໍວຸ່ນວາຍ ດຽວຕົກ ດຽວຝົນ ດຽວແດດເດີພີ່ນ້ອງເດີ ກໍເບິ່ງໃຫ້ເປັນຄວາມບັນເທີງ ເບິ່ງໃຫ້ຄວາມສະບາຍໃຈ ຄລິບນີ້ກໍຖ້າມັກກໍກົດໄລກົດແຊໃຫ້ຄຳບູບານາເດີພີ່ນ້ອງປ້ອງປາຍ ຈັ່ງໃດກໍຝາກຄລິບໜ້າ ກົດໄລກົດແຊໃຫ້ ເພາະວ່າຖ້າມີຄລິບໃໝ່ໆ ຂ້າພະເຈົ້າກໍມັນຊິໄດ້ຕິ່ງໄປຂຶ້ນໃນໜ້າເຟສຂອງວ່າໃຫ້ຢູທູບຂອງທ່ານເດີພີ່ນ້ອງເດີ ຄລິບນີ້ກໍຄຳວ່າສະບາຍດີພີ່ນ້ອງ.